ສະບາຍດີບ່າວຍອດ. ສະຫວັດດີຄັບ ສະຫວັດດີຄັບ. ຢາກຮູ້ວ່າຄົນລວຍລາວນີ້ເຂົາແຕ່ງໂຕແນວໃດ? ຄົນລວຍລາວ? ແມ່ນ ຄົນລວຍ ຄົນລວຍ ເຂົາເໜັບກຸນແຈແນວໃດ? ໃສ່ນີ້ແທ້ນີ້ ຂ້າງໜ້ານີ້ບໍ່? ແມ່ນ. ເຂົາຕ້ອງເຮັດກໍ່ຂຶ້ນບໍ່ ຫຼືຈັ່ງໃດ? ເໜັບໃນແຫຼະ. ໂອ້ ເໜັບໃນ ຕ້ອງໂຊກຸນແຈບໍ່? ແມ່ນໆໆ. ໂອ້ ແຕ່ອັນນີ້ບໍ່ຮູ້ ເພາະວ່າເຮົາບໍ່ໄດ້ເຄີຍເປັນຄົນລວຍເດ້. ແຕ່ວ່າປົກກະຕິ ຄືຕາມປົກກະຕິຕາມບ້ານເຮົານະ. ກໍຄືປົກກະຕິ ຄັນໃຫ້ສົມມຸດວ່າເຫັນຄົນລວຍນີ້ ເຂົາກໍແຕ່ງໂຕແບບເໜັບໃນບໍ່? ເໜັບໃນ ກຸນແຈ ກຸນແຈສຽບ ຕາມງານດອກງານດອງນະກໍຈະມີ. ຕາມງານດອກງານດອງ. ເອົາ ເຈົ້າລອງເຮັດໃຫ້ເບິ່ງ ເຮັດແນວໃດ? ເຮັດແນວໃດ? ມີ ເອົາ ສົມມຸດວ່າ ທາງໜ້ານີ້ບໍ່? ເຂົາສຽບທາງໜ້ານີ້ບໍ່? ແມ່ນແຫຼະ ແບບນີ້ແຫຼະ. ແບບນີ້ແຫຼະ. ກໍຕ້ອງໂຊກ່ອນໄດ໋ເນາະ. ແບບນີ້ແຫຼະ ສົມມຸດວ່າ ສົມມຸດວ່າເຮົາຍ່າງຂຶ້ນມາເນາະ ເຮົາກໍຢ້ານບໍ່ໄດ້ຍິນເດ້. ເຂົາກໍຕ້ອງແລງ ຕ້ອງແລງນະ. ໂອ້ ສ່ວນຫຼາຍເພິ່ນແບບວ່າບາງຄົນນະ ມີສອງອັນສາມອັນກໍຫ້ອຍນີ້ ຫ້ອຍແບບ ແມ່ນ ພວງດຽວກັນເລີຍ. ແມ່ນ ຊີ້ບໍ່? ພວງດຽວກັນເລີຍ. ເປັນ ບໍ່ຮູ້ວ່າເປັນໄອ້ປະເພນີບໍ່ ຮີດຄອງກໍບໍ່ຮູ້ ແຕ່ວ່າ ແຕ່ເຮົາກໍບໍ່ໄດ້ມີນະ ສ່ວນຫຼາຍເພິ່ນກໍຈະ ເຂົາຈະໃສ່ປະມານນີ້. ຄືຈະປະມານນີ້ນະ. ເຂົາຕ້ອງໂຊໄວ້ກ່ອນເດ້. ແມ່ນ ຄືຢາກໃຫ້ຮູ້ວ່າເຮົາມີອະ. ກໍເພາະວ່າຄືວ່າຄົນລາວບ້ານນອກເຮົາຫັ້ນນະ ສ່ວນຫຼາຍກໍຄືແບບວ່າ ກ່ອນທີ່ຈະມີລົດນີ້ຖືວ່າເລື່ອງຍາກນະ ຖ້າແມ່ນແບບ ແມ່ນໆ ບໍ່ແມ່ນຄົນມີເງິນອີ່ຫຼີນະ. ກໍຖືວ່າຈະຊື້ລົດນີ້ກໍຕ້ອງໃຊ້ເງິນສົດ. ແມ່ນ. ຄືເຮົາບໍ່ໄດ້ມີອັນນັ້ນເດ້ ບໍ່ໄດ້ມີ. ມີດາວຢູ່ບໍ່? ດາວມີຢູ່ບໍ່ ຢູ່ລາວບ້ານເຮົາ? ດາວນີ້ບໍ່? ດາວຜ່ອນລົດນີ້? ຜ່ອນລົດ ມີ ແຕ່ວ່າເຮົາກໍຕ້ອງຈ່າຍກ່ອນ 40% ນະ. ໂອ້ ກໍຄືວ່າບໍ່ໄດ້ຈ່າຍເປັນງວດ ທຸກງວດແບບໄທ ບໍ່ໄດ້ແບບດາວຟຣີຈັ່ງຊີ້ ບໍ່ມີ? ບໍ່ມີ ບໍ່ມີ ບໍ່ມີ. ໂອ້ ຕ້ອງຈ່າຍໄປ 40%. ແມ່ນໆ ສົມມຸດວ່າດາວລົດສັກ 1 ລ້ານບາດ ເອົາ ສົມມຸດວ່າ ເຂົາເຈົ້າກໍຕ້ອງຈ່າຍໄປກ່ອນລະ 4 ແສນ. ອໍ ແລ້ວເຈົ້າກໍດາວປົກກະຕິເລີຍ ມັນກໍຄືຈ່າຍປົກກະຕິ ສົມມຸດວ່າເດືອນລະ 6,000 6,000 6,000 ບາດເນາະ. ກໍຊິຈ່າຍເປັນເດືອນເປັນເດືອນໄປ ສົມມຸດວ່າ ປະມານນັ້ນ ແຕ່ວ່າຕ້ອງຈ່າຍກ່ອນນະ ຈະບໍ່ໄດ້ມີວ່າ 0% ຄືປະເທດໄທນະ. ອໍ ກໍຄືເປັນການວາງດາວເນາະ. ແມ່ນ ການວາງດາວ ຄືກັນລະ ຄ້າຍໆກັນ ແຕ່ວ່າຢູ່ທີ່ວ່າສ່ວນມາກເຂົາຊິຊື້ເງິນສົດ. ຄົນລາວແມ່ນບໍ່? ສ່ວນມາກເຂົາຊິຊື້ເງິນສົດ ຄັນຄົນມີເງິນເນາະ. ເພາະວ່າສ່ວນຫຼາຍຄັນຄົນມີເງິນກໍອາດຈະມີຜ່ອນແດ່ ສົດແດ່ຫັ້ນລະ. ແລ້ວແຕ່ ແລ້ວແຕ່ຄວາມສະດວກ. ແຕ່ວ່າຄືຄົນລາວເຮົາ ຄົນບ້ານນອກເຮົາຫັ້ນນະ ທີ່ວ່າຊື້ເງິນສົດ ກໍຄືສ່ວນຫຼາຍກໍຈະເປັນລົດມືສອງຫັ້ນນະ ທີ່ເພິ່ນໄປຊື້ນະ ສຳລັບຄົນ ເພາະວ່າໜຶ່ງໝູ່ບ້ານນະ ສົມມຸດວ່າມີສັກ 100 ຫຼັງຄານີ້ ກໍບໍ່ເຕັມທີ່ກໍບໍ່ເກີນ 10 ຫຼັງຄາ ທີ່ຈະມີລົດນະ. ກໍຄືມີບາງຄົນທາງລາວວ່າ ເປັນຫຍັງຄົນໄທຊື້ເງິນຜ່ອນເງິນດາວ ແຕ່ວ່າຢູ່ທາງລາວນີ້ຊື້ແຕ່ເງິນສົດນະ. ເອົາ ເຮົາບໍ່ມີ ເອົາ ບໍ່ຫຍັງ. ຄວາມໝາຍເຂົາອາດຈະບໍ່ຮູ້ວ່າທີ່ໄທນີ້ ລະບຽບການເງິນຂອງເຂົາເນາະ ມັນຊິເປັນແບບ ເຂົາເອີ້ນຫຍັງນະ ຖ້າເຈົ້າມີເຄຣດິດ ເຈົ້າຢາກໄດ້ຫຍັງຕໍ່ໄປ ເຈົ້າກໍສາມາດຜ່ອນໄດ້ຈັ່ງຊີ້ນະ. ແມ່ນໆ ເປັນເຄຣດິດ. ແມ່ນ ຄືບ້ານເຮົາມັນບໍ່ໄດ້ມີໄອ້ເຄຣດິດ ບໍ່ໄດ້ມີແບບ ບໍ່ມີລະບົບການເງິນແນວນີ້ເນາະ. ແມ່ນ ບໍ່ໄດ້ມີເງິນເດືອນນະ. ແມ່ນໆໆ ກໍຄືສ່ວນຫຼາຍກໍຈະເຮັດນາເນາະ. ບາງຄົນກໍອາຊີບເຜົາ ເວົ້າງ່າຍໆວ່າເງິນເດືອນບໍ່ຫຼາຍ ເວົ້າງ່າຍໆເຖາະ. ແມ່ນໆ ເງິນເດືອນບໍ່ຕາຍໂຕ ບໍ່ສາມາດຊິຫາລ້ຽງຊີບເຈົ້າຂອງໄດ້ເນາະ. ບໍ່ ແຕ່ລະເດືອນກໍສົມມຸດວ່າຖ້າໄປດາວລົດນະ ຊິເອົາເງິນແຕ່ຢູ່ໃສລະມາຈ່າຍເພິ່ນເນາະ. ແມ່ນ ເພິ່ນກໍຈະຄິດໃນຈຸດໆນີ້ນະ. ເງິນເດືອນບໍ່ໄດ້ຫຼາຍເນາະ. ແມ່ນ ແຕ່ຖ້າຫາກວ່າຄືເພິ່ນມີງານປົກກະຕິ ງານປະຈຳ ກໍສາມາດດາວໄດ້ ກໍສາມາດຜ່ອນໄດ້ ເພາະວ່າເພິ່ນມີລາຍໄດ້ ຄືພວກຂ້າລາຊະການພະນັກງານເພິ່ນຫັ້ນນະ ກໍສາມາດຜ່ອນໄດ້ຫັ້ນນະ. ແລ້ວບັດນີ້ຄົນໄທເຂົາແຕ່ງໂຕແນວໃດບັດນີ້ ສົມມຸດວ່າມີກຸນແຈ? ເພິ່ນໃສ່ກະເປົາເດ້. ອໍ ເຊື່ອງໄວ້ເລີຍ. ແມ່ນ ຄືຈະບໍ່ໄດ້ຄ່ອຍເຫັນນະ. ບໍ່ເຫັນ. ແຕ່ຖາມວ່າມີບໍ່ ອາດຈະມີນະ. ມີຢູ່ ແຕ່ວ່າສັກ 100 ຄົນນະ ກໍຈະມີແຄ່ສອງສາມຄົນ ບໍ່ເກີນນີ້. ແຕ່ຖາມວ່າບໍ່ໃຫ້ມີເລີຍນີ້ ກໍເປັນໄປບໍ່ໄດ້ອີກ ກໍມີ ເນາະ ບາງເທື່ອແລ້ວແຕ່ເຂົາ ຄວາມສະດວກຂອງເຂົາ. ແມ່ນໆໆ ການຫ້ອຍ ບໍ່ມີກາງເກງເດ້ ບໍ່ໄດ້ໃສ່ກະເປົາ ສົມມຸດວ່າ. ນີ້ແຫຼະເນາະ ຄືວ່າ ເອົາງ່າຍໆ ກໍຄືຄົນລາວເຮົາ ງານການບໍ່ຄ່ອຍມີດີທໍ່ເມືອງໄທເນາະ. ແມ່ນ ມັນ ຊື້ ຄັນມີເງິນກໍຊື້ສົດໄປເລີຍຈັ່ງຊີ້ເນາະ ຄັນຜ່ອນມັນກໍຊິເສຍເວລາແດ່ ບາງເທື່ອກໍຖືກຍຶດແດ່. ແມ່ນ ສ່ວນຫຼາຍກໍຖືກຍຶດແຫຼະ ຖ້າຫາກຄືຢູ່ບ້ານເຮົາຫັ້ນນະ. ສ່ວນຫຼາຍກໍຖືກຍຶດ ເພາະວ່າບໍ່ໄດ້ມີງານເຮັດ ຄືບໍ່ຢາກເວົ້ານະ. ງານບໍ່ຕາຍໂຕເນາະ. ແມ່ນ ຖ້າຂາຍເຂົ້າ ສົມມຸດວ່ານ້ຳຖ້ວມປີນີ້ແລ້ວກໍແລ້ວແຫຼະ. ເອົາ ເພາະວ່າເຮົາກໍອາໄສເງິນໂຕນັ້ນຫັ້ນຈັກໄປຜ່ອນຫັ້ນນະ. ເອົາ ສົມມຸດປີນີ້ນ້ຳຖ້ວມ ບໍ່ມີແລ້ວເງິນ ສົມມຸດວ່າ ມັນປະມານນັ້ນນະ ຄືບ້ານເຮົາ. ແຕ່ບ້ານເພິ່ນນະ ແຕ່ລະມື້ເພິ່ນລຸກຕີ 4 ຕີ 5 ເພິ່ນລຸກໄປທຳງານແລ້ວ. ສົມມຸດວ່າພວກຄົນທຳງານຂາຍຜັກຂາຍຫຍັງກະເນາະ ສົມມຸດວ່າທຳງານອອບຟິດກະ 7 8 ໂມງເພິ່ນກໍໄປທຳງານແລ້ວຫັ້ນນະ. ເຈົ້າເຫັນ ເທົ່າທີ່ເຫັນຄົນໄທນີ້ ແຕ່ລະບ້ານນີ້ມີລົດຈັກຄັນ ຈັກ ລົດນະ. ກໍເທົ່າທີ່ເຫັນນີ້ກໍຖືວ່າໜຶ່ງຄັນນະຕ້ອງມີອະ ຕາມໝູ່ບ້ານນີ້ນະ. ໜຶ່ງຄັນນະຕ້ອງມີ ມີທຸກຫຼັງຄາ. ຖ້າຫາກວ່າຢູ່ນີ້ນະ ຢູ່ໃນບໍລິເວນນີ້ນະ ຄືບ່າວຍອດກໍເຄີຍມາພັກຢູ່ນີ້ເດ້ ກໍຄືຈະເຫັນທຸກຫຼັງຄາ ຖ້າມີບ້ານກໍຄືມີລົດວ່າຄົນໄທ. ຂ້ອຍເຄີຍໄປບ້ານນອກເນາະ ຢູ່ຕາມບ້ານນອກຈັ່ງຊີ້ ຄົນໄທແບບແຕ່ງໂຕແບບເສື້ອຂາດໆ ກາງເກງຢີນຂາດໆນະ ກັບແບບແຕ່ງໂຕເກົ່າໆ ແຕ່ວ່າເຂົາໄປບ້ານເຂົານີ້ ມີຮອດລົດໄຖຄູໂບຕ້າອັນໃຫຍ່ນະ. ມີລົດຟອດ ລົດໄຖຟອດ ໄຖ ມີລົດກ່ຽວເຂົ້າພຸ້ນ. ເຮືອນຫຼັງໜຶ່ງຊິມີລົດກະບະ ລົດກ່ຽວເຂົ້ານີ້ຖືວ່າຢູ່ບ້ານເຮົານີ້ ຄັນມີນີ້ລວຍເດ້ ຄົນລວຍເດ້. ເອີ ກໍຖ້າມີກໍຖືວ່າຄົນມີເງິນນັ້ນແຫຼະ. ກໍຖືວ່າລວຍລະດັບໝູ່ບ້ານນະເນາະ ລວຍລະດັບໝູ່ບ້ານ ກໍບໍ່ແມ່ນລວຍລະດັບປະເທດເດ້ ລວຍລະດັບໝູ່ບ້ານນະ ກໍຕ້ອງຖືວ່າເປັນຄົນມີເງິນມີຖານະໃນໝູ່ບ້ານນະ. ແມ່ນ ຖ້າວ່າມີລົດຟອດນະ ລົດຟອດ ແມ່ນ ບ້ານເຮົາແມ່ນບໍ່? ເອີ ລົດຟອດ ລົດໄຖໃຫຍ່ອະ ນັ້ນແຫຼະ ລົດຟອດ ບ້ານເຮົາຮ້ອງນະ ສີນ້ຳເງິນນະເນາະ. ແມ່ນໆ ລົດຟອດ ສີນ້ຳເງິນ ສີແດງ ສີສົ້ມ ມັນກໍມີຫຼາຍສີ. ແຕ່ຖ້າຫາກວ່າຄືລົດໄຖນີ້ ບ້ານເຮົາຈະຮູ້ລົດແຕັດອີແຕັກຫັ້ນນະ. ແມ່ນໆ ອັນນັ້ນຄືລົດໄຖນາເດີນຕາມເນາະ ຖ້າຄົນໄທເຂົາເອີ້ນ ຖ້າບ້ານເຮົາກໍເອີ້ນອີແຕັກເນາະ. ແມ່ນໆ ບັດນີ້ຄົນໄທເພິ່ນກໍແຕ່ງໂຕແບບທຳມະດາໆນະ ຄັນບໍ່ອອກໄປງານໄປຫຍັງຈັ່ງຊີ້ ເຂົາຊິແຕ່ງໂຕຢູ່ກັບບ້ານ ແບບຄືຈັ່ງເຮົາທຳມະດາເລີຍ ເພິ່ນບໍ່ໄດ້ຫຼູບໍ່ໄດ້ຫຍັງເລີຍເດ້ເນາະ. ກໍໜ້າແປກ ເປັນຫຍັງບ້ານເຮົາຄືເປັນແບບ ຄັນຄົນມີເງິນມີທອງແດ່ນີ້ ໂອ້ໂຫ ແບບໂຊໃສ່ທອງແບບຖອດກະດຸມເສື້ອເລີຍນະ ຈັ່ງຊີ້ ປະມານນີ້. ມັນຄືຈະສ່ວນຫຼາຍ ຖ້າຢາກຮູ້ວ່າຜູ້ໃດນັ້ນກໍຄືຈະເປັນໄປງານດອງ ງານຫຍັງຈະຫຼາຍ. ງານດອງຈະຫຼາຍ ແຕ່ການແຕ່ງໂຕກໍຄືເຈົ້າວ່າ ຄືຕ້ອງເໜັບໃນ ໂສ້ກຸນແຈລົດນະ ຫຼູໆໜ່ອຍ. ແມ່ນໆ ມັນກໍບໍ່ຮູ້ວ່າມັນເປັນໄອ້ຮີດຄອງ ຫຼືວ່າເປັນຫຍັງກໍບໍ່ຮູ້ນະ ແຕ່ວ່າ ເຂົາຮິດກັນບໍ່ ຫຼື ເຂົາຮິດກັນ ແບບວ່າເປັນແຟຊັນ. ອໍ ເປັນແຟຊັນ ປະມານນັ້ນເນາະ ຮີດຄອງ ຫຼືວ່າເປັນແຟຊັນນະ ເປັນແຟຊັນແບບວ່າທຸກຄົນຖ້າມີຕ້ອງໃສ່ຕ້ອງທຳ. ຢ່າງຍົກຕົວຢ່າງຄືແບບວ່າ ບໍ່ຢາກນ້ອຍໜ້າກັນ ເວົ້າງ່າຍໆ ບໍ່ວ່າຈະເປັນ ເອົາ ຍົກຕົວຢ່າງໂທລະສັບມືຖືປະມານນີ້ນະ ສົມມຸດວ່າຍີ່ຫໍ້ທີ່ໃໝ່ໆ ທຸກຄົນຕ້ອງມີປະມານນີ້. ໂອເຄ ສຳລັບຄລິບນີ້ກະ ບ່າວຍອດມາແຕ່ໃສນີ້ ຄືຫອບກະເປົາ? ໂອ້ຍ ມາແຕ່ຫ້ອງບ່າວສົມໝາຍ. ອໍ ຈະໄປສົ່ງລ້ຽງບ່າວໄຊນະ ເພິ່ນຈະກັບບ້ານມື້ນີ້. ຈະກັບບ້ານ. ແມ່ນ ກັບລາວ. ກັບມື້ນີ້ບໍ່? ແມ່ນໆ ມື້ນີ້ຕອນເຢັນ. ກັບໄປຢ້ຽມບ້ານ ຫຼືວ່າກັບໄປເລີຍ? ກັບໄປທຳນາ. ອໍ ເພາະວ່າໄອ້ຢູ່ບ້ານເພິ່ນນະ ຄື ບໍ່ມີຄົນເຮັດ. ແມ່ນ ເພິ່ນແບບວ່າມີນ້ອງເຂີຍເຮັດ ກະເພິ່ນຢາກມາຫາເງິນໃນປະເທດໄທ ກໍເລີຍຈະ ເພິ່ນນັ້ນຈະໄປແທນນ້ອງເຂີຍວ່າ ປ່ຽນກັນ. ແມ່ນ ປ່ຽນກັນ. ອໍ ດີໆໆ ຊ່ອຍກັນເນາະ. ແມ່ນ ຖືວ່າສາມັກຄີກັນ ຊ່ອຍກັນຫາເງິນໄປລ້ຽງຊີບເຈົ້າຂອງນີ້ແຫຼະ ເພາະວ່າຢູ່ບ້ານເຮົາມັນບໍ່ໄດ້ມີງານດີໆເຮັດເນາະ. ຢູ່ບ້ານກໍຄືເງິນເດືອນຖືກ ກໍຖືວ່າມາອາໄສເມືອງໄທນີ້ແຫຼະເນາະ ທຳມາຫາກິນ. ກໍຖືວ່າເຮົາໄດ້ດີກໍເພາະປະເທດໄທ. ບໍ່ແມ່ນແຕ່ໄດ້ເງິນຢ່າງດຽວເດ້ ມັນກໍຈະໄດ້ເລື່ອງຂອງມາລະຍາດ ເລື່ອງຂອງຄວາມຮູ້ ແນວຄິດ ຫຼາຍຢ່າງທີ່ເຮົາຊຶມຊັບຢູ່ໃນປະເທດໄທ ເລື່ອງຂອງສາມັກຄີຄະນະໝູ່ປະມານນີ້ເນາະ. ແມ່ນໆ ຄືຈັ່ງນີ້ແຫຼະນີ້ ບ່າວຍອດເນາະ ແລ້ວກໍອ້າຍຕູ້ເພິ່ນນີ້ ກໍບໍ່ໄດ້ຮູ້ຈັກກັນມາກ່ອນ. ແມ່ນ ໆ ແລະກໍບໍ່ໄດ້ຖ່າຍຄລິບຮ່ວມກັນມາກ່ອນນະ. ແມ່ນ ບໍ່ເຄີຍ ບໍ່ເຄີຍ ນີ້ຄລິບແລກຄືກັນເດ້. ຄລິບແລກ ຄລິບແລກທີ່ຮູ້ຈັກ ແລ້ວກໍເຫັນໜ້າຈະຫຼາຍເທື່ອແລ້ວ ອາດຈະແຕ່ບໍ່ໄດ້ຖ່າຍຄລິບ ແຕ່ກໍບໍ່ໄດ້ຄ່ອຍໄດ້ຄຸຍກັນເນາະ. ແມ່ນໆ ກໍຄືມື້ນີ້ເພິ່ນມາກັບບ່າວແຈັບເນາະ. ເອີ ບ່າວແຈັບ ມາກັບບ່າວແຈັບ ພາມາ ປູດຍ່າງມາແລ້ວ ຊື້ຫຍັງມາເນາະ. ໂອເຄ ສຳລັບຄລິບນີ້ກໍຂອບຄຸນບ່າວຍອດຫຼາຍໆເດີ ທີ່ມາໃຫ້ຄວາມຮູ້ເນາະ ເລື່ອງການແຕ່ງໂຕ ແລ້ວກະທາງລາວວ່າຊື້ເງິນສົດກັບຊື້ເງິນຜ່ອນກໍມີຄືກັນເດີ ຢູ່ລາວກໍມີຄືກັນນະ. ບ່າວຍອດ ຊິຝາກເຖິງຄົນລາວເຮົາມາເຮັດງານຢູ່ໄທນີ້ ຝາກວ່າຈັ່ງໃດແດ່? ກໍຄືຢາກຝາກເຖິງຄົນລາວເຮົາເນາະ ທີ່ມາທຳງານໃນປະເທດໄທ ກໍແບບວ່າຢ່າທຳໂຕທີ່ແບບວ່າເປັນພາລະເນາະ ແມ່ນ ເປັນພາລະກັບໝູ່ຫຼາຍໆຄົນນະ ທີ່ມາທຳງານໃນປະເທດໄທແລ້ວຖືກຕ້ອງຕາມກົດໝາຍ ແລ້ວກໍສ້າງປະໂຫຍດເນາະ ທີ່ແບບວ່າໃຫ້ດີທີ່ສຸດນະ ໃນການມາທຳງານໃນປະເທດໄທນີ້ ບໍ່ວ່າຈະເປັນໂປຣໂມດປະເທດໄທບໍ່ ຫຼືວ່າຂະໜາດບໍ່ໂປຣໂມດ ຫຼືວ່າຫຍັງກໍ ຢ່າເຮັດໃຫ້ເພິ່ນເສື່ອມເສຍນະ ຢ່າເຮັດໃຫ້ແຮງງານລາວທີ່ແບບວ່າ ຢ່າສ້າງຄວາມເດືອດຮ້ອນ. ແມ່ນໆໆ ຄືກັບປະມານນີ້ຄລິບນີ້. ໂອເຄຄັບ ສຳລັບຄລິບນີ້ຂໍໂຕລາໄປກ່ອນເດີ ບ່າວຍອດ ໄປ ສະຫວັດດີຄັບ ພົບເຈີກັນໃໝ່ຄັບຜົມ ສະຫວັດດີຄັບ.